ໃຈເດ້ນ້ອງ ລະເຊີນເຈົ້າໄປໄກໆ ຢ່າສູ່ມາຈາ ເອົ້າ ໄລ່ໄປໃສ? ລະແມ່ບໍ່ມາສອນນອນນຳເປັນຄູ່ເດ້ນ້ອງ. ໂອ້ຍ ແມ່ນີ້ເຖົ້າແກ່ແລ້ວ ແມ່ນີ້ເຖົ້າແກ່ແລ້ວ ຢ່າມາເວົ້ານັ້ນກໍຕາມ. ເຖົ້າແກ່ບໍ່ໄດ້ສົນໃດ ລູກເມຍໃຜກໍຕາມຊ່າງ ກະແນວໄດ້ມັກແລ້ວເນາະ ບໍ່ໄດ້ປ່ອຍຫຼຸດມືໄປເລີຍ. ເວົ້າຈັ່ງໃດກໍບໍ່ເຊົາສຳລັບບັກຫຼ້າ. ບໍ່ແລ້ວ ແນວຄົນຢາກໄດ້ເມຍເນາະ. ຟັງເດີແມ່ ຊິເວົ້າເລື່ອງລາວສູ່ຟັງ ລູກຫຼານແມ່. ຊິມາແກ້ວບໍ່ເປັນດອກອີ່ແມ່ເຮົາ ແມ່ກໍເຖົ້າແລ້ວ. ອັນນີ້ນາງເອີຍນາງ ວ່າຊິພາປາກກັນເນາະ. ເຈົ້ານັ້ນຕີວ່າເຈົ້າເຖົ້າ ເຈົ້ານັ້ນແກ່ຊ້ຳບໍ່ລະ. ນີ້ກໍເຖົ້າແລ້ວ ແຕ່ພົດສອງສາມສີປານນີ້ບໍ່ເຖົ້າ. ໂອ້ຍ ສີສອງສີກໍຕາມຊ່າງແລ້ວ ວ່າແຕ່ມັກລູກເມຍໃຜກໍບໍ່ສົນແລ້ວເນາະ. ລະນາງເອີຍນາງ ເຈົ້ານັ້ນຕີວ່າເຈົ້າເຖົ້າ ເຈົ້ານັ້ນແກ່ຊ້ຳບໍ່ລະ. ໂອ້ຍ ເຖົ້າແລ້ວຕົວະ ປານນີ້ຊິມາກ່ຽວ. ວາສະໜາຂອງຊາຍໄດ້ພົບນາງເນາະພຽງນີ້ ລະຖືວ່າເປັນບຸນສ້າງ ສອງຄົນເຮົາໄດ້ມາຮ່ວມ. ຄັນໃຫ້ເວົ້າເນາະຕໍ່ອ້າຍເປັນແຟນສູ່ ແມ່ນພົບກັນ ໂອ້ຍ ລະດາອຳ. ລູກຫຼານແມ່ ຟັງແມ່ຊິເວົ້າເລື່ອງລາວສູ່ຟັງຂອງແມ່. ອັນມັນເລື່ອງອັນໃດອີກ? ເວົ້າມາເບິ່ງກ່ອນນາ ເລື່ອງມັນຫຍັງ? ໂອ້ຍ ທ້າວເອີຍ ໂອ້ຍ ທ້າວເອີຍ ຕັ້ງແຕ່ຂ້າເຮົາກ່ອນນີ້ ແມ່ນັ້ນຢູ່ໃນເມືອງ. ເຈົ້າເຄີຍຢູ່ໃນເມືອງວ່າຕິ? ແມ່ນເລີຍບັກຫຼ້າ ເປັນພະຍາຍອດນາງປອງທອງຕຸ່ມ. ເພິ່ນວ່າເພິ່ນເຄີຍເປັນ ໄດ້ເປັນເທວີແກ້ວສະເຫວີຍເມືອງຕຸ່ມພາຍເດ້ນ້ອງ ກາຍມາເປັນພາບໃສຄາວນີ້ກໍເພື່ອກັນ ບໍ່ມອກລູກນ້ອຍກໍບັງເກີດເປັນໝາ ອົງພະຍາວັນນະຕິທາງເສຍຍອດພີ ພະອົງກໍເລີຍຄິດວ່າ ຄົນຫຍັງຊິເກີດລູກເປັນໝາວະ? ແມ່ນ. ຢ້ານ